ອັນນີ້ກໍໄດ້ທິດປາຍແລ້ວ ຕັ້ງແຕ່ເຮົາປູກ. ເຮົາຢາກຖາມພີ່ໆ FC ທີ່ເບິ່ງຄລິບຂອງເຮົາເນາະ ວ່າມັນເປັນເໝືອນກັນຫຼືບໍ່ກັບອັນນັ້ນ ມີອ້າຍຜູ້ໜຶ່ງເປັນຄົນລາວ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນທ່ຽງວັນນີ້ ຂ້ອຍພາອາເຕື້ອຍຍ່າງຂຶ້ນມາໄຮ່. ຄືຕອນນີ້ພວກເຮົາກະນັ່ງຢູ່ຖຽງໄຮ່ຮຽບຮ້ອຍເນາະ. ແລ້ວສຳລັບວຽກວັນນີ້ກະບໍ່ມີຫຍັງມາກມາຍ ຊິມາເບິ່ງຜົນລະປູກທີ່ເຮົາປູກໄວ້ໜຶ່ງອາທິດທີ່ແລ້ວເນາະ ກໍຄືແນວພັນທີ່ເຮົາໄດ້ຈາກ FC ຝັ່ງໄທເພິ່ນສົ່ງມາໃຫ້ເນາະ. ເຮົາມາເບິ່ງວ່າມັນຈະປົ່ງຫຼືບໍ່. ສ່ວນອາເຕື້ອຍນີ້ແມ່ນຍ່າງໄປຂຸດມັນ ເພາະວ່າປົກກະຕິນີ້ເຮົາກິນມັນເນາະ ແຕ່ລະຄາບເຊົ້າແລງ ເຊົ້າແລງ ເຮົາຂຸດມັນກະຈະເກືອບທຸກວັນເນາະ ບາງທີກະ 2 ວັນຕໍ່ຄັ້ງເນາະ. ຖ້າວ່າເຮົາຂຸດຫຼາຍນີ້ອາດຈະໄດ້ກິນ 2 ວັນ ຖ້າວ່າເຮົາຂຸດໜ້ອຍດຽວກະກິນແຕ່ວັນດຽວກະເບິດແລ້ວ ຕ້ອງໄດ້ມາຂຸດເນາະ. ໄປ ເຮົາຍ່າງໄປເບິ່ງໄປຊົມນຳກັນເນາະ ວ່າມັນແຕກລະບໍ່ ມັນປົ່ງລະບໍ່. ຜັກກາດຊະນິດດຽວກັນແບບນີ້ ຍັງອີກສີ່ໜານເນາະ ທີ່ເຮົາຍັງບໍ່ທັນຫຼົກເອົາມາກິນ. ຜັກກາດຫໍ່ ແຕ່ວ່າມັນຍັງບໍ່ທັນຫໍ່ເນາະ ຍັງບໍ່ທັນຫໍ່ເປັນຈຸ່ມເປັນຈຸ່ມ ຄືອັນນັ້ນ ຜັກກະຫຼ່ຳປີ ຫຼືວ່າຜັກຊູ. ຖ້າວ່າບ່ອນງາມສຸດມັນຈະຫໍ່ເລີຍເນາະ ແຕ່ວ່າຕອນນີ້ນີ້ຍັງບໍ່ທັນຫໍ່. ຕາມເຮົາສັງເກດເບິ່ງນີ້ ໃບມັນຄ່ອນຂ້າງແກ່ແລ້ວ. ຊ່ວງນີ້ນີ້ເຮົາກິນຜັກຢາກເກືອບທຸກຄາບເລີຍເນາະ. ຮູ້ສຶກວ່າກິນຜັກຫຼາຍກະຢາກເບື່ອແດ່ ບັດຊ່ວງທີ່ອຶດກະອຶດອີກ. ຊ່ວງທີ່ອຶດນີ້ແມ່ນຊ່ວງທີ່ເດືອນ 9 ເດືອນ 10 ເນາະ ຊ່ວງນັ້ນເຮົາຍັງບໍ່ທັນເຮັດສວນຜັກ ເພາະວ່າຊ່ວງນັ້ນນີ້ເປັນຊ່ວງທີ່ຝົນຕົກ. ເວົ້າລວມແລ້ວກະຊ່ວງໜ້າຝົນນີ້ແຫຼະ ເປັນຊ່ວງທີ່ເຮົາບໍ່ໄດ້ກິນຜັກ ນອກຈາກຜັກອັນນັ້ນ ຍອດບັກອຶ ເຮົາເກັບມາກິນ. ສ່ວນອີກທາງຫຼັງຂ້ອຍອັນນີ້ນີ້ແມ່ນຜັກທີ່ລົດຊາດຂົມເນາະ ຜັກຊະນິດນີ້ຂົມ ເຫັນແຕ່ໃບຂອງມັນກໍຮູ້ແຫຼະ ຜັກກາດຫຶນເນາະ ມັນຂົມ. ຖ້າວ່າເຮົາເອົາໄປກັບໄປແກ້ມກັບກ້ອຍລາບນີ້ກະເໝາະສຸດເລີຍ. ນີ້ ສາມໜານ ແບບດຽວກັນ. ສ່ວນຜັກໂຕນີ້ນີ້ ບໍ່ມີຫຍັງແບບວ່າຂົມມີຫຍັງເລີຍເນາະ ແຊບດີ ກິນສຸກກິນດິບກໍໄດ້ເນາະ. ປະເພດຜັກ ຖ້າວ່າເຮົາໄດ້ໃສ່ອັນຂີ້ໄກ່ນີ້ງາມສຸດເລີຍ. ນີ້ ສາລີຄືກັນ ງາມ. ສ່ວນອີກອັນນັ້ນ ເບ້ຍທີ່ເຮົາກຳລັງຫວ່ານອັນນີ້ກໍເປັນຜັກຊອມດອກ ຊອມດອກກັບຜັກຫໍ່ນີ້ນີ້ແຊບເນາະ ແຊບໝົດສອງ. ສ່ວນຊອມໃບເນາະ ຊອມໃບ ມັນຈະມີລົດຊາດແບບສົ້ມໆເນາະ ຖ້າວ່າເຮົາໄປຕົ້ມເອົາມາກິນ. ແຕ່ວ່າຢູ່ນີ້ເຮົາບໍ່ໄດ້ປູກຊອມໃບ ປີກາຍເຮົາຍັງປູກຢູ່ຊອມໃບ. ສ່ວນອີກໜານອັນນີ້ແມ່ນຫອມປ້ອມ ຫອມປ້ອມນີ້ເປັນຜັກທີ່ຫອມສຸດ ເໝາະສຸດ ໃສ່ກັບແຈ່ວ ແຈ່ວ ຫຼືວ່າກ້ອຍລາບກໍແລ້ວແຕ່ ແກງປາ ແກງອີ່ຫຍັງກະແຊ ແຊບດີ ຫອມດີ ເຮົາໃສ່. ຜັກສະຫຼັດກໍມີແຕ່ຕົ້ນດຽວ ຕົ້ນນີ້ແຫຼະ ເຮົາຈະບໍ່ໄດ້ຫຼົກມາກິນ ປະໄວ້ເປັນແນວພັນເນາະ ໃຫ້ມັນມີດອກແລ້ວຈຶ່ງຄ່ອຍເອົາມາປູກອີກປີຕໍ່ໄປ. ເຮົາປູກຫຼາຍເດ້ ແຕ່ວ່າມັນບໍ່ເກີດ ມັນບໍ່ແຕກເນາະ ມັນເກີດແຕ່ຕົ້ນດຽວຕົ້ນນີ້. ໝາກແຕງ ຂະໜາດວ່າເຮົາໃສ່ຝຸ່ນເດ້ ແຕ່ວ່າມັນບໍ່ງາມ. ເບິ່ງແຕ່ໃບນີ້ເຫຼືອງ ໃສ່ຝຸ່ນຂີ້ງົວຂີ້ຄວາຍ ຫຼືວ່າຂີ້ໄກ່ ມັນບໍ່ເໝາະປານໃດກັບປະເພດຝຸ່ນທີ່ເຮົາໃສ່. ເຮົາຫົດເຊົ້າແລງ ເຊົ້າແລງ. ຊູກິນີກໍຕົ້ນນີ້ແຫຼະ ເຮົາຈຶ່ງເຫັນໝາກຄ່ອນຂ້າງໃຫຍ່ເນາະ ຕັ້ງແຕ່ເຮົາປູກມາເນາະ ນີ້ໄດ້ສ່ຳແຂນແລ້ວ ຄວາມໃຫຍ່. ແຕ່ກ່ອນນີ້ມັນໃຫຍ່ສ່ຳນິ້ວໂປ້ນີ້ ມັນເນົ່າເນາະ ມີແຕ່ໝາກອັນນີ້ແຫຼະ ໜ້າຈະໃຊ້ໄດ້. ບາງທີນີ້ ຖ້າວ່າແມງບໍ່ມາກັດມາຕອດນີ້ ອາດຈະໃຫຍ່ ໃຫຍ່ສຸດນີ້ໄດ້ສ່ຳອັນນັ້ນ ບີແຂງນີ້ແຫຼະ ຄວາມມັນໃຫຍ່. ນັ້ນ ອັນນີ້ນີ້ເຮົາຫຼົກກິນເບິດແລ້ວ. ຄຸ້ມຊຸມນີ້ແຫຼະ ເຮົາປູກມະລະຂີ້ນົກ ແຕ່ວ່າບໍ່ເຫັນມັນເກີດ ມັນແຕກຂຶ້ນມາເນາະ. ເຮົາຊິລອງເອົາໄມ້ອັນນີ້ມາຂວດເບິ່ງເນາະ. ປີກາຍປີກ່ອນກໍມີຄືກັນເນາະ ອັນນັ້ນ FC ທີ່ສົ່ງແນວພັນມາໃຫ້ ເຮົາປູກຢູ່ກາງໄຮ່ເບື້ອງລຸ່ມ ແຕ່ວ່າມັນບໍ່ເກີດ ຍ້ອມຄືກັນ. ເຮົາປູກເບິດ ແຕ່ວ່າບໍ່ເກີດ ຫຼືວ່າມັນເປັນນຳດິນເຮົາບໍ່? ງົງຄືກັນເດ້ທຸກຄົນເອີຍ. ຄ່ອຍແກະເບິ່ງ ນີ້ໆ ເຫັນແລ້ວ ເຫັນແລ້ວ ແກ່ນມັນ. ມັນຍັງບໍ່ທັນແຕກທຸກຄົນເອີຍ. ຫຼືວ່າເຮົາປູກເລິກເກີນໄປບໍ່? ນີ້ໆໆ ຍັງບໍ່ທັນແຕກ. ໂອ້ ນີ້ໆ ມັນຫາກະເລີ່ມທຸກຄົນເອີຍ ນີ້ໆ ມັນຫາກະເລີ່ມແຕກ. ກໍນີ້ເຮົາປູກໄວ້ນີ້ຄ່ອນຂ້າງດົນ ໄດ້ອາທິດປາຍເນາະ. ຖົມຄືນອີກ ມັນໜ້າຈະເກີດຢູ່ ເຫັນແລ້ວມັນແຕກໜ້ອຍໜຶ່ງ. ກໍຂໍໃຫ້ມັນເກີດດອກອອກຜົນຊະ. ສ່ວນອີກຄຸ້ມອື່ນນີ້ເຮົາຈະບໍ່ຂວດເບິ່ງເນາະ ເຮົາຂວດເບິ່ງແຕ່ຮູນີ້ແຫຼະ. ຄຸ້ມໜຶ່ງ ຄຸ້ມໜຶ່ງ ເຮົາຊິຂວດເບິ່ງຄຸ້ມນີ້ກ່ອນ. ໝາກຫຸ່ງນີ້ພໍ່ປູກບໍ່ເລິກເດ້ ໝາກຫຸ່ງທຸກຄົນນະ. ຄືມະລະຫັ້ນຂ້ອຍປູກຄ່ອນຂ້າງເລິກ ຂອງພໍ່ນີ້ປູກບໍ່ເລິກ. ເຮົາຢ້ານມັນບໍ່ເກີດນະ. ພໍປູກປຸບນີ້ຍິນສຽງນົກຮ້ອງປັບເລີຍ. ນົກທີ່ແບບວ່າເຮົາເຄີຍເຊື່ອຖື ຖ້າວ່ານົກໂຕນັ້ນມັນຮ້ອງນີ້ ເຮົາຈະບໍ່ໄດ້ຮັບຜົນເນາະ. ບໍ່ວ່າເຮົາຈະເຮັດອີ່ຫຍັງກໍແລ້ວແຕ່ ການທຳມາຫາກິນກໍແລ້ວແຕ່ເນາະ ເຮົາບໍ່ໄດ້ຮັບຜົນ. ບາງທີນີ້ເຮົາໄດ້ ແຕ່ວ່າໄດ້ບໍ່ຫຼາຍແນວນັ້ນ. ຫັ້ນ ບໍ່ເຫັນແກ່ນຂອງມັນ. ພາະວ່າມັນເປື່ອຍ ມັນເນົ່າແລ້ວ. ເພາະວ່າເຮົາປູກປົກກະຕິກໍຢູ່ລະຫວ່າງກາງນີ້ແຫຼະ. ບໍ່ເຫັນ. ຫຼືວ່າໝາກຫຸ່ງທີ່ພໍ່ປູກອັນນີ້ແກ່ນມັນນ້ອຍ ເຮົາຈຶ່ງບໍ່ເຫັນງ່າຍ. ແຕ່ເຮົາຈະບໍ່ຂວດຕໍ່ອີກເນາະ ມີແຕ່ຊິຖ້າເບິ່ງອີກປະມານອາທິດໜຶ່ງເນາະ ຖ້າເບິ່ງອາທິດໜຶ່ງ ຖ້າວ່າມັນປົ່ງຂຶ້ນມາ ເຮົາກໍຊິຖ່າຍອັບເດດໃຫ້ທຸກຄົນໄດ້ເບິ່ງອີກຄັ້ງ. ອັນນີ້ກໍໄດ້ອາທິດປາຍແລ້ວ ຕັ້ງແຕ່ເຮົາປູກປະຢູ່ນີ້. ອາເຕື້ອຍເກັບເອົາຜັກ ພໍໄດ້ເອົາໄປເຮັດອາຫານຕອນທ່ຽງ. ຕອນເຊົ້ານີ້ໜາວແຮງທຸກຄົນເອີຍ. ເຮົາຂຶ້ນມາໄຮ່ອັນນີ້ຄ່ອນຂ້າງສວຍໜ້ອຍໜຶ່ງ ເພາະວ່າມື້ເຊົ້ານີ້ເຮົາໄປເບິ່ງຄົນທີ່ເສຍຊີວິດໃນໝູ່ບ້ານເຮົາ ກໍເລີຍຂຶ້ນມາສວຍ. ຜັກໃນນານີ້ບໍ່ຄ່ອຍງາມປານໃດ ເພາະວ່າຝຸ່ນເຮົາໃສ່ບໍ່ຫຼາຍ ຝຸ່ນບໍ່ພໍ. ຂີ້ໄກ່ກໍຫາຍາກຄືກັນ ເພາະວ່າຄົນເຮັດສວນຜັກກໍຫຼາຍ ເຂົາຍາດກັນຫາກັນເກັບເດ້ ຂີ້ໄກ່ນີ້. ແຕ່ວ່າຂອງເຮົານີ້ກໍເກັບເອົາຂີ້ໄກ່ທີ່ເຮົາລ້ຽງເອງນີ້ແຫຼະ ສ່ວນຂອງຄົນອື່ນເຮົາກໍບໍ່ກ້າໄປເອົາໃນລົກຂອງເຂົາ. ແຕ່ບາງຄົນນີ້ເຂົາກ້າໄດ້ໄປເອົາຂີ້ໄກ່ໃນລົກເຮົາ. ປາໃນໜອງກໍຕາຍແລ້ວທຸກຄົນເອີຍ ບໍ່ຮູ້ວ່າເປັນຫຍັງ. ຫັ້ນ ຫຍ້າທີ່ເຮົາໂຍນລົງມັນບໍ່ກິນແລ້ວ ບໍ່ມີປາແລ້ວ ເຫຼືອແຕ່ປານ້ອຍໆ ປາໃຫຍ່ນີ້ຕາຍເບິດແລ້ວ. ປົກກະຕິແຕ່ລະປີຮອດລະດູນີ້ນີ້ມັນຕາຍອີກ ບໍ່ຮູ້ວ່າຍ້ອນອີ່ຫຍັງ. ຜ່ານມານີ້ກໍພີ່ໆ FC ວ່າຍ້ອນເຮົາໂຍນຮຳລົງຫຼາຍໂພດເນາະ ມັນຂາດອົກຊີເຈນ. ແຕ່ປີນີ້ນີ້ເຮົາບໍ່ໄດ້ໂຍນຮຳ ບໍ່ໄດ້ເອົາຮຳມາລ້ຽງ ມີແຕ່ເຮົາຕັດອັນນັ້ນ ຫຍ້າແບບນີ້ແຫຼະມາລ້ຽງ ຫຼືວ່າມັນເນາະ ເຮົາທຸບໆໆ ແລ້ວກໍໂຍນ. ຫັ້ນ ເຫັນອີກໂຕໜຶ່ງ ມັນແລ່ນມາເບື້ອງນັ້ນ. ມື້ວານມື້ຊືນນີ້ພໍ່ຂຶ້ນມາຢູ່ນີ້ນີ້ ພໍ່ເຫັນປາໂຕໃຫຍ່ມັນຕາຍ ມັນຕາຍຢູ່ແຄມນີ້ແຫຼະ ແລ້ວກໍໜູອີກມາກັດມາກິນ. ນີ້ທຸກຄົນເຫັນບໍ່ນີ້ ນີ້ຂ້ອຍຂຸດ ມັນເປັນຮູໜູ ຂ້ອຍຂຸດ ແຕ່ວ່າຂ້ອຍຖົມ ອັນນີ້ມາຂວດອີກ ນີ້ ຂວດເປັນຮູ. ໜອງອັນນີ້ກໍ 4-5 ປີແລ້ວ ເຮົາປ່ອຍນ້ຳປະ ແຕ່ວ່າບໍ່ເຄີຍເຕັມຈັກເທື່ອເລີຍ. ດິນມັນຍັງກືນນ້ຳຕະຫຼອດເວລາ. ຄັນຊ່ວງໜ້າຝົນ ຊ່ວງຝົນຕົກແຮງ ມັນຈະມີລົ້ນໄປເບື້ອງນັ້ນເນາະ ຫັ້ນ ເບື້ອງທີ່ເຮົາລະບາຍນ້ຳອອກໄປ. ແຕ່ວ່າຊ່ວງໜ້າຝົນກໍຕາມ ຄັນວ່າຝົນຕົກບໍ່ແຮງ ມັນຈະບໍ່ລົ້ນງ່າຍເນາະ. ຍອມຄືກັນເດ້ ເພາະວ່າດິນອັນນີ້ເປັນດິນທີ່ບ່ອນເນີນສູງ ມັນເກັບນ້ຳບໍ່ໄດ້ເນາະ ດິນກືນນ້ຳຕະຫຼອດເວລາເລີຍ. ພີ່ໆ FC ກໍຫຼາຍຄົນທີ່ຄອມເມັນມາວ່າໃຫ້ຊື້ປາດຸກມາລ້ຽງຢູ່ນີ້ເນາະ ຊື້ປາດຸກມາລ້ຽງ. ແຕ່ເຮົາຢ້ານວ່າເຮົາຊື້ປາດຸກນີ້ແຮງຄັກ ນ້ຳນີ້ລົດລົງ ເພາະວ່າມີບາງຄົນເຂົາເຈົ້າຊື້ປາດຸກມາລ້ຽງນີ້ ປາດຸກນີ້ມັນມັກຂວດດິນເນາະ ມັນເຈາະດິນເປັນຮູເປັນຮູ. ຄັນເປັນແບບນັ້ນນີ້ແຮງຄັກ ນ້ຳບົກເລີຍ. ເກັບເອົາໝາກເຂືອ ພໍໄດ້ເອົາໄປຕຳແຈ່ວ. ຕອນທ່ຽງໆແບບນີ້ນີ້ແດດຄ່ອນຂ້າງແຮງ ແຕ່ວ່າເຮົາຍ່າງມາຕາກແດດນີ້ສ່ຳພໍດີເລີຍ. ຊ່ວງອາກາດໜາວແບບນີ້ ແດດແຮງນີ້ບໍ່ຮູ້ສຶກຮ້ອນປານໃດ. ຕັດເອົາອ້ອຍອີກຈັກລຳໜຶ່ງສອງລຳ. ອ້ອຍນີ້ກະເລືອກກິນທຸກຄົນເອີຍ. ຄັນເຮົາຢູ່ໃນເມືອງນີ້ ເຮົາອາດຈະໄດ້ຕັດອ້ອຍເອົາໄປຂາຍ ແຕ່ວ່າຢູ່ບ້ານເຮົານີ້ກະບໍ່ມີບ່ອນຂາຍ. ຢູ່ບ້ານເຮົານີ້ເລື່ອງຫາເງິນນີ້ຍາກລະທຸກຄົນເອີຍ. ເຮົາເຮັດໄດ້ຫຍັງກະເຮັດຫຼາຍກະມີແຕ່ກິນ ເຫຼືອນັ້ນກະມີແຕ່ແບ່ງໃຫ້ຍາດຕິພີ່ນ້ອງເທົ່ານັ້ນ. ບາງທີນີ້ 10-20 ປີຂ້າງໜ້າ ອາດຈະມີເດ້ບ່ອນຊື້ບ່ອນຂາຍສຳລັບຢູ່ບ້ານເຮົາ. ມັນກະບໍ່ແນ່ນອນ ອັນນີ້ເຮົາເວົ້າອັນປະມານຊື່ໆນີ້ແຫຼະ. ນັ່ງພັກຢູ່ຖຽງ ກິນອ້ອຍກ່ອນ. ເຮົາຢາກຖາມພີ່ໆ FC ທີ່ເບິ່ງຄລິບຂອງເຮົາເນາະ ວ່າມັນເປັນເໝືອນກັນຫຼືບໍ່ກັບອັນນັ້ນ ມີອ້າຍຜູ້ໜຶ່ງເປັນຄົນລາວ ແຕ່ວ່າໄປຢູ່ຕ່າງປະເທດ ເພິ່ນສົ່ງຂໍ້ຄວາມຫາຂ້ອຍເນາະ ເພິ່ນບອກວ່າຄລິບຂອງຂ້ອຍນີ້ ຕົວເອງເບິ່ງນີ້ມັນອອກເປັນພາສາອັງກິດເນາະ ບໍ່ຮູ້ວ່າຄົນອື່ນເປັນຄືເພິ່ນຫຼືບໍ່ເນາະ. ຖ້າວ່າເປັນກໍສາມາດຄອມເມັນບອກໃນໃຕ້ຄລິບນີ້ ເພື່ອຂ້ອຍຈະໄດ້ໄປປັບປຸງ ຫຼືວ່າແກ້ໄຂເນາະ. ແຕ່ໃນຄລິບນີ້ນີ້ຂ້ອຍຈະບໍ່ໄດ້ໂຊຂໍ້ຄວາມທີ່ເພິ່ນເຊັດບອກຫັ້ນ. ຖ້າວ່າຫຼາຍໆຄົນເປັນຄືເພິ່ນ ຂ້ອຍຈະບອກເນາະ ທີ່ເພິ່ນສົ່ງຫາຂ້ອຍເນາະ. ເພິ່ນວ່າຄຳເວົ້າທີ່ຂ້ອຍເວົ້ານີ້ ຕົວເອງບໍ່ໄດ້ຍິນເນາະ ຍິນແຕ່ສຽງພາສາອັງກິດ ສຽງພາສາອັງກິດເວົ້າເປັນຄຳເປັນຄຳ ແລ້ວກະພາສາອັງກິດທີ່ແປອັດຕະໂນມັດຫັ້ນກະອາດຈະແປຜິດພາດເນາະ. ຂ້ອຍກະງົງຄືກັນ ບໍ່ຮູ້ວ່າຍ້ອນອີ່ຫຍັງເນາະ ຫຼືວ່າຍ້ອນແນວນັ້ນບໍ່ ຍອດວິວນີ້ບໍ່ຂຶ້ນເລີຍເນາະ ຍ້ອນວ່າມັນສັບສົນຫັ້ນແຫຼະ ຄືເພິ່ນເວົ້າເນາະ. ເບິ່ງຍາມໃດກະບໍ່ຍິນເລີຍ ສຽງທີ່ຂ້ອຍເວົ້າ ຂ້ອຍບັນຍາຍ ມີແຕ່ສຽງພາສາອັງກິດມັນອອກມາເນາະ. ຖ້າວ່າຫຼາຍໆຄົນເປັນແບບນັ້ນ ຂ້ອຍກໍຊິຊອກຫາຂໍ້ມູນ ແລ້ວກໍມາແກ້ໄຂອີກ. ແຕ່ຄົນຢູ່ລາວ ຫຼືວ່າຢູ່ໄທນີ້ອາດຈະບໍ່ມີບັນຫາເນາະ ອາດຈະໄດ້ຟັງສຽງທີ່ຂ້ອຍເວົ້າ ອັນຕົ້ນສະບັບນີ້ແຫຼະ. ແຕ່ວ່າຄົນຢູ່ຕ່າງປະເທດຫັ້ນ ຂ້ອຍບໍ່ແນ່ໃຈວ່າມັນແປກັບອັງກິດແບບອັດຕະໂນມັດຫຼືບໍ່ເນາະ. ອັນນີ້ແມ່ນຢາພື້ນເມືອງ ຢາດີເຈັບທ້ອງເນາະ. ເຮົາຊິເອົາຜັກອັນນີ້ຍ່າງກັບບ້ານເລີຍ. ໄປເມືອ. ໃຫ້ອາເຕື້ອຍເຈາະອັນນັ້ນກະພາມັນ ມັນກະບໍ່ຫຼາຍປານໃດ ເຮົາຂຸດສ່ຳພໍດີເຮົາກິນຄາບໜຶ່ງສອງຄາບນີ້ແຫຼະ. ອັນນີ້ແມ່ນຊີ້ນໄກ່ ຊີ້ນໄກ່ທີ່ເຮົາເອົາມາຈາກເຮືອນຂອງແມ່ເຖົ້າ ຫຼືວ່າເຮືອນຂອງລຸງ ເພາະວ່າມື້ວານນີ້ນີ້ເຮົາພາເອື້ອຍໄປຢາມແມ່ເພິ່ນເນາະ ກ່ອນທີ່ເຮົາຈະບໍ່ມີເວລາມາຢາມເນາະ ເພາະວ່າອີກບໍ່ດົນເຮົາກໍໄດ້ຖາງປ່າເຮັດໄຮ່ນີ້ແຫຼະ ປົກກະຕິຂອງອາຊີບຊາວໄຮ່ເຮົາ ກໍເລີຍຫາໂອກາດຊ່ວງນີ້ກ່ອນ ໃຫ້ເພິ່ນໄປຢາມໄປເບິ່ງແມ່ຂອງເພິ່ນ ຫຼືວ່າບ້ານເກີດເມືອງນອນ. ເຮົາຊິຊອຍຊີ້ນຈຳນວນນີ້ ເອົາມາຂົ້ວກັບຜັກນີ້ແຫຼະ. ຜັກທຽມນີ້ໃສ່ສອງກີບກໍໜ້າຈະພໍແລ້ວ. ເອື້ອຍເພິ່ນຈີ່ໝາກເຂືອ ຈີ່ໝາກເຂືອມາຕຳແຈ່ວ. ໂອ້ຍ ຈາດກະແຈງ ກະປຣາງຈາວຍັງຈາດ ຈາດກະແຈງ ໂອ້ຍ ກະແຈງ ອາມາຍະຈາ ຊ່ວຍລາກ. ຮຽບຮ້ອຍ ເຮົາຈັດພາເຂົ້າ ສຳລັບຕອນທ່ຽງວັນນີ້ ແຈ່ວກໍມີສອງປະເພດເນາະ ອັນນີ້ແມ່ນແຈ່ວມະເຂືອ ສ່ວນອັນນີ້ແມ່ນແຈ່ວສົ້ມ. ສຳລັບຕອນທ່ຽງວັນນີ້ນີ້ແມ່ນພວກເຮົາລົງມາກິນເຂົ້າຢູ່ກະລາງເຮືອນ ເພາະວ່າຢູ່ເທິງເຮືອນຄົວຫັ້ນມັນຮູ້ສຶກວ່າຮ້ອນໜ້ອຍໜຶ່ງ ແລ້ວກະອີກຢ່າງກະຄວັນໄຟມັນຫຼາຍ ເພາະວ່ານ້ອງຊາຍກຳລັງແຕ່ງກິນ. ເອົາ ມາ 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 ກິນເຂົ້າທ່ຽງນຳກັນ. ເຊີນ ເຊີນ FC ມາກິນເຂົ້າ. ຕຳ ຕຳຈີ່ ຕຳລັນ ຄຽງເຮົາໄດ້ ຕຳຢູ່ຫັ້ນເອງ. ຂັນຫຼາຍບໍ່ ເລື່ອງມັນບາມທະລຸມ ຢາກເອົາ. ບັດຈະນາ ໂດຍນີ້ໃຫ້ກະດາ.